ຫຼາຍອັນກິນໂພດ ວ່າຊິໄປແກງມື້ອື່ນ ຜົວພັດຢາກມື້ນີ້ ເຮັດໂລດນະເມຍ ກິນຫຼາຍໆມື້ ເຫຼືອກະເຂົ້າຟຣີເຊີໄວ້ກິນດົນໆ ວ່າຊັ້ນ ເຮັດໝໍ້ໃຫຍ່ໆ ເອົາຜັກເອົາເຫັດໃສ່ຫຼາຍໆ ອູ້ ໜໍ່ດຽວໄດ້ເຕັມໝໍ້ແລ້ວນະ ຈັດການປອກມັນເນາະ. ມາ ປອກມາລະຂາວໆ ຈັ້ວະ ງາມ ສົດ ໂອ້ຍ ເລືອກເອົາ ມັກຈັ່ງໃດກະເລືອກຢູ່ເລືອກກິນ ໂອ້ຍ ສະບາຍ ສະບາຍ ອູ້ຍ ໜໍ່ໃຫຍ່ແທ້ໃຫຍ່ວະ ພີ້ເຕັມໝໍ້ພໍດີ ຂ້ຽວຝາດລົງໝໍ້ກຳລັງຟົດພໍດີ ໝໍ້ຟົດລະເອົາໜໍ່ໄມ້ຝາດແລ້ວນີ້ລົງໄປຕົ້ມໃຫ້ມັນຈືດໆ ຈັກສອງນ້ຳເນາະ ໂອ້ ງາມຫຼາຍ ງາມຫຼາຍ. ມາ ເຄື່ອງຄົບລະ ມາຈັດການແກງໜໍ່ໄມ້ກັນ ມັກຫຍັງກະໃສ່ລົງໄປ ສູດໃຜສູດມັນ ມັກແຊບນົວຕ່າງກັນ ຈັດການ. ຕົ້ມໜໍ່ໄມ້ສົດໃຫ້ຈືດລຽບຮ້ອຍ ຄັ້ນນ້ຳຜັກຢານາງລົງໄປເນາະ ຕຳຜັກບົ່ວ ຜັກທຽມ ໝາກເຜັດລົງໄປ ໝາກຕົວໆ ກະໃສ່ຫຼາຍໆ ໂອ້ຍ ເອົາເຫັດ ເອົາຜັກລົງໄປ ນີ້ ປຸງແຊບນົວຕາມໃຈມັກ ໂອ້ຍ ບໍ່ມີອັນຊີ້ນປາແດກກະເອົາກະປິລົງໄປ ໃຫ້ທຸກຢ່າງມັນແຊບເຂົ້າກັນດີເບິດ ສຸກເບິດ ຈັ່ງຄ່ອຍເອົານ້ຳເຂົ້າເບືອລົງໄປເນາະ. ສູດທຳມະຊາດບ້ານນາເຮົາເນາະ ຄັນບໍ່ມີຊີ້ນປາແດກ ກະໃຫ້ເອົາກະປິນີ້ ມາກ່ອຍໃສ່ນ້ຳຊຸບນີ້ລົງໄປເນາະ. ບອກເລີຍວ່າແຊບ ໄດ້ສູດແບບບ້ານໆ ເຮົາເລີຍ. ຄົນທຸກຢ່າງໃຫ້ເຂົ້າກັນ ຕົ້ມໄປຈັກ 20 ນາທີ ຈົນມັນສຸກເຂົ້າກັນດີເນາະ. ທຸກຢ່າງສຸກເຂົ້າກັນດີ ປຸງແຊບນົວຕາມໃຈມັກແລ້ວ ເອົານ້ຳເຂົ້າເບືອລົງໄປເນາະ. ເຂົ້າເບືອສຸກໄດ້ທີ່ແລ້ວ ເອົາຜັກກະແຍງລົງໄປບາດນີ້ ຄົນໃຫ້ທົ່ວ ມອດໄຟ ພ້ອມແຊບໄດ້ເລີຍເນາະ. ດີ ງ່າຍໆ ຕົວະຕົວະວ່ານົວຄັກນົວແນ່. ລຽບຮ້ອຍ ສະບາຍ ສະບາຍ. ວ້າວ ພ້ອມເສີບ ພ້ອມເສີບ ພ້ອມແຊບ. ມາເດີ ມາເດີ ຕຳບັກຫຸ່ງ ເຂົ້າໜຽວຮ້ອນໆ ແກງໜໍ່ໄມ້ແບບບ້ານໆ. ໂອ້ຍ ເຂົ້າກັນແທ້ວ່າ ລູກໂດດບັກຫຼາຍໆ ພຸ້ນນະ. ເຜັດອ່ອນເຜັດນ້ອຍ ເກັບຊ້ຳມາແຕ່ສວນຫັ້ນລະ. ວ້າວ ມາ ລຽບຮ້ອຍ ອາຫານລາວຄົບສູດອີກແລ້ວ ແກງໜໍ່ໄມ້ ຕຳບັກຫຸ່ງ ທອດໄກ່ ເຂົ້າໜຽວຮ້ອນໆ. ໂອ້ຍ ຈັ່ງແມ່ນມັນເຂົ້າກັນຄັກແທ້ວະ. ໂອ້ຍ ຈະເລີນອາຫານ ຈະເລີນທຸກທາງ. ປັດໆໆໆ ມາເດີ ໃຜຢາກນຳ.